ຫັນບໍ່ຫອຍອັນນີ້? ເຈົ້າວ່າໂລເທົ່າໃດ? ປັດຈຸບັນນີ້ມັນແສນປາຍແລ້ວນະ. ນີ້ຄືອຸປະກອນໃນການໄປຫາຫອຍຂອງເຮົາ. ຜູ້ໃດຊິໄປຄິດວ່າມີຫອຍອັນນີ້ຢູ່ເຮືອນຕົວເອງເນາະ. ມາ ນຳມາເລີຍ. ດຽວຊິພາໄປເກັບຫອຍກັນ. ຕະກີ້ມັນກະບໍ່ມີດອກຢູ່ໃນເຮືອນນະ. ບັງເອີນນ້ອງຊາຍແລ້ວກະອ້າຍຮັກມາກິນຫອຍ ແລ້ວເອົາຫອຍປະໄວ້ ແລ້ວກະເຮັດຫອຍເຫ່ຍ ມັນໄຕ່ໄປ. ບັງເອີນມາແລ້ວກະມາເຫັນ ມີແຕ່ບັງເອີນກັບບັງເອີນ. ຫຼັງຈາກທີ່ມັນໄຕ່ໄປ ມາເກີນແມ່ແຜ່ລູກຢູ່ໃນເຮືອນ. ນີ້ບໍ່ແມ່ນຫອຍໂຕນີ້ເດີ ແລ້ວກໍຄົ້ນຫາຢູ່ຫັ້ນລະ ແທ້ໆ ໃນທີ່ສຸດເຮົາກໍເຫັນຫອຍ. ອັນນີ້ຄືຫອຍຫອມແມ່ນບໍ່? ທີແລກນ້ອງເອີ້ນໄປກໍບໍ່ເຊື່ອດອກວ່າມັນຈະມີຫອຍຫອມເກີດຂຶ້ນໃນເຮືອນເຮົາ. ສຸເຈົ້າຢ່າສູ່ໄປໂຟກັດນິ້ວມືຂ້ອຍເດີ ເພາະວ່າຫາກໍໄປແກະຫອຍແຄງມາ ມືກໍເລີຍຫ້ຽນ ຍັງບໍ່ທັນໄດ້ໄປຕັດ. ນີ້ຄືຜົນງານໃນການເກັບ. ຄົນອື່ນຖ້າເຂົາຢາກກິນຫອຍຫອມກໍຄືຕ້ອງໄປຊື້ຢູ່ຕະຫຼາດໂລລະແສນປາຍ, ແຕ່ສຳລັບຂ້ອຍຖ້າຢາກກິນຫອຍຄືເຂີ່ຍເອົາຕາມເຮືອນແບບນີ້ລະ. ເວລາຝົນຕົກມັນກໍຈະຂຶ້ນມາໃຫ້ເຫັນເນາະ, ຖ້າວ່າເປັນຕອນກາງຄືນຈະແຮ່ງເຫັນຫຼາຍກວ່ານີ້. ອັນນີ້ມາເລາະເກັບຕອນເວັນ. ບໍລິເວນທີ່ມັນຂຶ້ນກໍຊິມີ ຕະກີ້ມັນເປັນປ່າກ້ວຍເກົ່າ ແລ້ວກໍເລີຍຕົ້ນກ້ວຍມັນຕາຍໄປ ກໍໜ້າຈະເປັນແຫຼ່ງອາຫານ. ຫອຍອັນນີ້ມັນຈະຢູ່ໃນທີ່ຊື້ນ ບໍ່ມີນ້ຳຖ້ວມເດີ. ຫອຍອັນນີ້ມັນເປັນຫອຍບົກ. ແວະເຂົ້າມາເບິ່ງສວນໝາກນາວຈັກໜ້ອຍ ມັນກໍມາໄຕ່ເຕັມທາງຂ້າງເຮືອນຫັ້ນລະ. ໃຜຊິໄປຄິດວ່າຊິມີຫອຍຫອມຢູ່ຂ້າງເຮືອນຕົວເອງແບບນີ້? ປົກກະຕິມັນຈະຢູ່ໃນປ່າເລິກ ຫຼືວ່າປ່າຊື້ເລິກ ຫຼືວ່າຢູ່ແຖວກໍໄຜ່ຊີ້ນະ. ຖ້າແທ້ໆມັນກໍບໍ່ໄດ້ມີຫອຍອັນນີ້ເດີ ຊັ້ນລາຄາມັນຊິບໍ່ສູງ. ແຕ່ບັງເອີນມີຢູ່ເຮືອນເຮົາເສີຍ ຊະເຮົາກໍໄດ້ກິນຫອຍໂດຍທີ່ບໍ່ໄດ້ເສຍເງິນ. ມາໂມເລື່ອງໝາກນາວເປັນຫຼາຍໆປີນີ້ ແຕ່ບໍ່ໄດ້ເຄີຍໄດ້ຂາຍດອກ. ຖ້າໃຜຢາກໄດ້ໝາກນາວສົນໃຈ ຊິຂາຍໃຫ້ລາຄາຖືກໆ ໄດ້ຫຼາຍອີ່ຫຼີດະ ຫອຍນະ ບໍ່ໄດ້ຄິດຕົວະ. ຢູ່ໃນຂ້າງ ອັນນີ້ຫາກະເກັບ ຍັງບໍ່ໄດ້ທັນໄດ້ເກັບແລ້ວເທື່ອ ເພາະວ່າຕອນນີ້ມັນເປັນຕອນເວັນ ມັນໃກ້ຊິລົງລະ ວ່າຊິກັບເຂົ້າເຮືອນສາກ່ອນ ຄັນຄາຍ ເພາະວ່າເປັນຄົນທີ່ແພ້ງ່າຍ. ເຫັນບໍ່ຫອຍຫຼາຍໆນະ ຊ່ວງໜຶ່ງມັນເກີດເຕັມເຮືອນເລີຍ ແລ້ວມັນກະໄປກັດເບ້ຍຕົ້ນໄມ້ ດອກໄມ້ຫຼາຍໆ ແລະ ຕົວເອງກະເພິ່ງຈະຮູ້ວ່າຫອຍຫຼາຍໆອັນນັ້ນຫັ້ນນະ ເຂົາເອີ້ນຫອຍທາກຍີ່ປຸ່ນເນາະ ກະສາມາດກິນໄດ້ເດ້. ແລ້ວກະເຄີຍລອງມາກິນເພື່ອພິສູດ ເຫັນບໍ່ ບັກໄກໆໜຶ່ງກໍຍັງມີ ມັນຂຶ້ນຕະປຸຕະປິເຕັມເລີຍຢູ່ໃນເຮືອນນະ. ດິນຕົວເອງກໍຖືວ່າອຸດົມສົມບູນຄັກ ປູກຕົ້ນໄມ້ອີ່ຫຍັງກໍຂຶ້ນເປັນໝາກດົກໆ ພໍ່ແມ່ລາວມັກປູກຫັ້ນນະ ເປັນຄົນທີ່ໂຄດໝັ່ນເລີຍພໍ່ກັບແມ່ ແຕ່ວ່າລູກຫັ້ນຂີ້ຄ້ານເດີ ບໍ່ໄດ້ໝັ່ນຄືພໍ່ແມ່ເດີ. ຫຼາຍຄົນຖາມວ່າຫອຍຫຼາຍໆຫັ້ນກິນໄດ້ຊະບໍ? ຕອບໄດ້ເລີຍເດີວ່າກິນໄດ້ ແຕ່ກີ້ຕົວເອງກໍບໍ່ຮູ້ດອກ ແຕ່ມີຄົນແຖວໝູ່ແມ່ຕິແບບ ເອີຍ ບໍ່ແມ່ນໝູ່ແມ່ ໝູ່ຂອງແມ່ໝູ່ ເພິ່ນບໍ່ສະບາຍ ແລ້ວເພິ່ນກິນໂຕນີ້ ລາວວ່າເຊົາເປັນຮາກຢານຳເດີ. ກໍກິນແຕ່ຫົວມັນ ແຕ່ວ່າຫອຍອັນນີ້ມັນຈະມີເມືອກ ຫອຍຫຼາຍໆຫັ້ນເດີ ບໍ່ໄດ້ກ່ຽວກັບຫອຍຫອມ. ຄືເວົ້າຢູ່ນີ້ ຄືເວົ້າສັບພະຄຸນຂອງຫອຍຫຼາຍໆນັ້ນ ບາງຄົນວ່າຂໍອະນຸຍາດຂີ້ດຽດຈັ່ງຊີ້ນະ ເພາະວ່າມັນກັດເປື້ອນອີ່ຫຍັງ ແຕ່ວ່າບາງຄົນເອົາໄປກິນແລ້ວກໍຄືມັນເປັນຮາກຢາ. ຕັດພາບມາໃສ່ຫອຍຂອງເຮົາດີກ່ອນ. ນີ້ຄືຜົນງານໃນການຍ່າງໄປເກັບຫວ່າງກີ້ນີ້ ກໍເລີຍໄດ້ໜຶ່ງຈານກັບນ້ອງສອງຄົນ. ເຊື່ອບໍ່ ສ່ຳນີ້ນະອີ່ມ ເພາະວ່າມັນມີແຕ່ຫອຍໂຕຕຸ້ຍໆ. ແຕ່ວ່າເຮົາມັນຂັງຢູ່ໃນເຮືອນ ມັນກໍຈະຊິບໍ່ຫອມຄືອັນເຂົາເຈົ້າຂາຍຕະຫຼາດເກີນໄປຫັ້ນນະ. ແຕ່ກີ້ໂຕເອງຫັ້ນກິນຫອຍອັນນີ້ແລ້ວກໍຄືເຈັບຫົວເປັນໄຂ້ ແຕ່ຕອນນີ້ລືມກິນ ຕິແຕ່ວ່າໜ້ອຍໂພດ. ມາເບິ່ງຢູ່ເຮືອນໃຜມີລະ ຫຼືວ່າອອກແລ້ວຫອຍອັນນີ້ ປັດຈຸບັນລາຄາເທົ່າໃດ? ປີກາຍນີ້ເຄີຍໄປຊື້ໂລໜຶ່ງແສນປາຍ ໂຕນີ້ນະ ໂລໜຶ່ງແສນປາຍປີກາຍນີ້ ແຕ່ປີນີ້ຍັງບໍ່ຮູ້ວ່າຈະລາຄາເທົ່າໃດ. ໄປລ້າງຫອຍຕົ້ມກິນກ່ອນເດີ ບາຍບາຍ. ນີ້ຄືຫອຍເຮົາ ໄດ້ປະມານໂລໜຶ່ງນີ້ລະ ບາຍບາຍ.